ຈົ້າ ສະບາຍດີ. ມື້ນີ້ເຮົາຈະມາສອນການຈັດທີ່ນັກຮຽນເກັ່ງ ຫຼືວ່າເອົາສູດມາໃຫ້ແນະນຳໃຫ້ເບິ່ງເນາະ. ເອົາສູດມາແນະນຳໃຫ້ເບິ່ງຄືຫຍັງ? ການຈັດທີ່ນັກຮຽນເກັ່ງແບບອັນດັບທີ່ບໍ່ຊ້ຳກັນ. ເຮົາໄດ້ສອນການຈັດອັນດັບທີ່ນີ້ມີສອງສາມຄລິບແລ້ວເນາະ, ຄືຄລິບທີໜຶ່ງແມ່ນການຈັດອັນດັບທີ່ແບບໃສ່ແລງທົ່ວໄປ ຈະອອກແບບນີ້, ມັນຈະມີອັນດັບທີ່ຊ້ຳກັນເນາະ. ຄືແລງແບບນີ້ມັນຈະບໍ່ສົນ ແລງແບບນີ້ເນາະ, ມັນຈະຈັດເອົາຄະແນນອັນດັບທີໜຶ່ງມາຈັດເລີຍ, ມັນຈະບໍ່ສົນວ່າຜູ້ທີ່ຄະແນນອັນດັບທີໜຶ່ງນັ້ນມີວິຊາຕົກບໍ່ເນາະ. ຄລິບທີໜຶ່ງເຮົາສອນໄປ. ຄລິບທີສອງເຮົາສອນມາແມ່ນຫຍັງ? ກໍຄືຫຍັງ? ກໍຄືຈັດທີ່ແບບມີເງື່ອນໄຂ. ຖ້າແມ່ນໃຜໄດ້ຄະແນນສູງສຸດກໍຢ່າ, ແຕ່ມີຄະແນນວິຊາໃດວິຊາໜຶ່ງຕົກແບບນີ້ເນາະ, ໄດ້ມາໜຶ່ງແບບນີ້ນີ້ ໃຫ້ໄປຈັດອັນດັບທີ່ຕາມຫຼັງ. ໝາຍຄວາມວ່າແມ່ນໃຜໄດ້ຄະແນນໄດ້ມາຫ້າຂຶ້ນໄປໝົດ ໃຫ້ຈັດອັນດັບທີ່ກ່ອນແບບນີ້ເນາະ, ທີໜຶ່ງຊ້ຳກັນ. ຄືຕົວນີ້ຍັງມີທີໜຶ່ງຊ້ຳກັນຄືເກົ່າເນາະ, ຈັດອັນດັບ. ແລ້ວມື້ນີ້ເຮົາມາສອນຄລິບຕົວທີສາມ ກໍຄືຫຍັງ? ມາສອນຄລິບຕົວທີສາມ ຄືອັນດັບທີ່ຈະບໍ່ມີການຊ້ຳກັນເດັດຂາດ. ໝາຍຄວາມວ່າແນວໃດເນາະ? ອັນດັບທີ່ບໍ່ຊ້ຳກັນເດັດຂາດຄືຫຍັງ? ຕົວຢ່າງຜູ້ນີ້ເນາະ ໄດ້ຄະແນນ 73 ເທົ່າກັນແມ່ນບໍ່? ແຕ່ເຮັດຫຍັງວ່າຜູ້ນີ້ໄດ້ທີໜຶ່ງ ຜູ້ນີ້ໄດ້ທີສອງ? ເພາະວ່າຫຍັງ? ຜູ້ນີ້ເນາະ ກໍຄືເກນຂອງການຈັດນັກຮຽນເກັ່ງມັນຂຶ້ນຄືແບບນີ້, ເຮົາໃຫ້ເບິ່ງເນາະ. ຈັດນັກຮຽນເກັ່ງມັນມີເກນແບບວ່າ ເກນທີໜຶ່ງເນາະ ກໍຄືນັກຮຽນຜູ້ທີໜຶ່ງຕ້ອງໄດ້ຄະແນນສະເລ່ຍສູງສຸດເນາະ, ສູງສຸດ 73 ເນາະ. ຜູ້ນີ້ 75 ບໍ່ໄດ້ເລີຍແມ່ນບໍ່? ເພາະວ່າມັນມີວິຊາຕົກ. ຜູ້ນີ້ວິຊາບໍ່ຕົກເນາະ, ສູງສຸດແມ່ນ 73. ຄະແນນຕ່ຳສຸດແມ່ນມາຫຍັງ? ນີ້ເນາະ, ມັນມາກວດເກນຂອງນັກຮຽນເກັ່ງ. ແລ້ວຄະແນນຕ່ຳສຸດມີຈັກໝາກ? ແລ້ວແມ່ນຫຍັງ? ຄະແນນໃຫຍ່ກ່ອນໝາກເຈັດມີຈັກໝາກ? ເຂົາຈັດເປັນຮຽນເກັ່ງແບບນີ້ເນາະ, ກໍຄືອັນດັບທີ່ຈະບໍ່ຕຳກັນ. ຖ້າອັນດັບທີ່ຈະຕຳກັນ ກໍໝາຍຄວາມວ່າ ສີ່ເງື່ອນໄຂຕົວນີ້ຕ້ອງຕຳກັນ, ຈຶ່ງອັນດັບທີ່ຕ້ອງຕຳກັນ. ໂອເຄເນາະ, ກໍຄືສູດມັນແມ່ນຄິດໄລ່ແນວໃດ? ກໍຄືຕົວຢ່າງເຮົາໄລ່ໃຫ້ເບິ່ງເນາະ, ເຮົາຂໍລົບໝົດເລີຍກໍໄດ້, ອາດຈະຍາວໜ້ອຍໜຶ່ງເດີຄລິບນີ້. ຄືສູດເນາະ, ຄືຕົວນີ້ແມ່ນໃຊ້ສູດຊ້ຳຫາຜົນລວມ, ໃຫ້ທາສີເອົາຈຳນວນວິຊາທັງໝົດເນາະ ລາກລົງ ແລ້ວຫາຄ່າສະເລ່ຍ average ເນາະ. ເຮັດຄືເກົ່າ, ທາສີເອົາຫ້ອງວິຊາທັງໝົດ ແລ້ວໃຊ້ສູດແລງທົ່ວໄປ. ຕົວນີ້ແມ່ນແລງຂອງ Excel ເນາະ ທີ່ເພິ່ນເຮັດມາໃຫ້, ກໍຄືຫຍັງ? ຈັດອັນດັບທີ່ ໃຫ້ເຮົາທາສີເອົາຄະແນນສະເລ່ຍ, ເອົາຄະແນນສະເລ່ຍ ຫຼື ຄະແນນລວມກໍໄດ້ເນາະ, ຕົວໃດຕົວໜຶ່ງກໍໄດ້. ແລ້ວຈຸດ ໝາຍຄວາມວ່າເຮົາຈະເອົາຄະແນນຕົວນີ້ໄປກວດສອບຢູ່ໃນທັງໝົດຕົວນີ້ ວ່າມັນຖືກອັນດັບທີໃດເນາະ. ຈຸດ ຈະໃສ່ສູນກໍໄດ້ ຫຼືວ່າບໍ່ຖ້າຈຸດກໍໄດ້ເນາະ, ອັດວົງເລັບ enter ເລີຍກໍໄດ້, ອອກຄືກັນ. ລອງລາກເບິ່ງເນາະ, ນີ້ ທີໜຶ່ງ ທີໜຶ່ງ ທີໜຶ່ງເນາະ, ເພາະວ່າຄະແນນຕົວນີ້ສູງສຸດ 75 ມັນຈະບໍ່ສົນວ່າມີວິຊາຕົກບໍ່. ຕົວນີ້ເປັນວິທີທົ່ວໄປເນາະ. ບັດນີ້ແລງຕົວທີສອງທີ່ເຮົາສ້າງຂຶ້ນເນາະ, ສຸດແລ້ວແມ່ນຫຍັງ? ສູດຂອງ NTV ແລງຕົວທີໜຶ່ງ ແບບນີ້ແມ່ນບໍ່? ໃຫ້ທາສີເອົາຫ້ອງຂອງລວມທັງໝົດເນາະ, ເອົາຄະແນນ ເອົາວິຊາທັງໝົດກ່ອນ ແລ້ວຈຸດ ໄປທາສີເອົາຫ້ອງຂອງຄະແນນສະເລ່ຍທັງໝົດ ແລ້ວ F4 ເນາະ ແລ້ວຈຸດ ຕິກເອົາຫ້ອງຂອງຄະແນນສະເລ່ຍ ແລ້ວອັດວົງເລັບ enter ລາກລົງໄດ້ ແບບນີ້ເນາະ. ແລະ ຕົວນີ້ເຮົາກໍໃຊ້ສູດແລງທົ່ວໄປຂອງ Excel ກໍໄດ້ເນາະ, ເພາະເຮົາໃຊ້ຕົວນັ້ນຄິດໄລ່ໃຫ້ແລ້ວ. ເອົາຕົວນີ້ຄືເກົ່າ, ຕິກເອົາ ທາສີເອົາຕົວທັງໝົດ, ກົດ F4 ອັດວົງເລັບ enter ທີຫົກເນາະ. ນີ້ຈະແຕກຕ່າງກັນແມ່ນບໍ່? ເພາະວ່າຜູ້ນີ້ຄະແນນເຈົ້າສູງຢູ່ ແຕ່ເຈົ້າມີວິຊາຕົກ, ເຈົ້າຕ້ອງໄປຈັດທີ່ຕາມຫຼັງ. ມັນຕ້ອງຈັດເອົາຕົວທີ່ມີສີຟ້າຂຽວກ່ອນ, ຈັດອັນດັບເນາະ, ເອົາຟ້າຂຽວກ່ອນ, ຫຼັງຈາກນັ້ນຈະເອົາຂຽວຂຽວໝົດ, ແລ້ວອັນດັບສຸດທ້າຍຈະຈັດເປັນແດງຂຽວ ແບບນີ້ເນາະ. ສ່ວນມື້ນີ້ແລງຕົວທີ່ເຮົາຫາຈີມາຄິດໄລ່ໃຫ້ຕົວສຸດທ້າຍເນາະ ເປັນການຈັດທີ່ນັກຮຽນເກັ່ງຄືຫຍັງ? ເຂົ້າໄປ NTV ແລງຂອງຕົວທີສອງ ໃຫ້ເຮົາທາສີເອົາຄືເກົ່າເນາະ ທາສີເອົາຕົວນີ້ ທາສີເອົາວິຊາທັງໝົດ ຈຸດ ແລ້ວມາທາສີເອົາຄະແນນສະເລ່ຍທັງໝົດ ກົດ F4 ຈຸດ ຕິກເອົາຄະແນນຕົວປັດຈຸບັນເນາະ ຫຼືແຖວຂອງປັດຈຸບັນ ອັດວົງເລັບ Enter ລາກລົງໄດ້ແບບນີ້ ແລ້ວກໍໃຊ້ສູດແລງທົ່ວໄປຄືເກົ່າ ມີແຕ່ເຮົາໃຊ້ຕົວສູດຕົວນັ້ນມາຊ່ອຍເນາະ ເອົາຕົວນີ້ລາກທັງໝົດ F4 ອັດວົງເລັບ Enter ນີ້ ມັນຈະຮູ້ເນາະ ແມ່ນໃຜອັນດັບທີເຈັດ ນີ້ ຜູ້ນີ້ອັນດັບທີເຈັດ ເພາະວ່າຫຍັງ? ຄະແນນຕ່ຳສຸດຂອງເຈົ້າມາ 125 ແມ່ນບໍ່? ອ່ອນກວ່າຜູ້ນີ້ອີກ ເພາະເຈົ້າໄດ້ມາໜຶ່ງ ແລະ ຜູ້ນີ້ໄດ້ມາສາມມາດຽວ ເຈົ້າຕົກສາມຄືກັນຢູ່ ແຕ່ວ່າຜູ້ນີ້ໄດ້ມາໜຶ່ງ ນີ້ ເຈົ້າຄະແນນອື່ນມາ 10 ກໍຢ່າ ແຕ່ເຈົ້າຕົກເກນຫຼາຍເກີນເນາະ ກໍຄືຫຍັງ? ມານີ້ຄະແນນເກັ່ງເດ້ນີ້ ເກັ່ງ ເຮັດຫຍັງຜູ້ນີ້ໄດ້ທີໜຶ່ງ ເພາະຫຍັງ? ນີ້ ຜູ້ນີ້ໄດ້ມາ ຄະແນນຕ່ຳກັນເນາະ ແມ່ນບໍ່? ຄະແນນສູງສຸດຕ່ຳກັນ ຄະແນນຕ່ຳສຸດຕ່ຳກັນ ໂອເຄແມ່ນບໍ່? ແລ້ວຄະແນນຫຍັງອີກ? ນີ້ ເຮົາໄລ່ໄປຕາມເງື່ອນໄຂຂອງເຮົາ ເພາະນັກຮຽນເກັ່ງເນາະ ມີສີ່ເງື່ອນໄຂຄືແບບນີ້ ຖ້າມັນຈະຕ່ຳກັນ ສີ່ເງື່ອນໄຂນີ້ ອັນດັບທີ່ຈຶ່ງຈະຕ່ຳກັນເນາະ. ຄລິບນີ້ເຮົາກໍຂໍຈົບພຽງເທົ່ານີ້ ສູດນີ້ເຮົາກໍບາງທີອາດຈະແຈກໃຫ້ເນາະ. ສຳລັບຄລິບນີ້ເຮົາຂໍຈົບພຽງເທົ່ານີ້ກ່ອນ. ຂອບໃຈ.